ຊວນໝູ່ໄປ ແລ້ວໝູ່ບໍ່ໄປ ກໍເລີຍບໍ່ ໂດຍ ໄປຜູ້ດຽວຫັ້ນນະ. ອໍ ຮະ ຊີມເບິ່ງຂອງມັນແກ້ວຜູ້ສາວປອກນີ້. ໂອ້ ງ່າຍໆເລີຍເນາະ ວັດຊະນີ້ ທຸບຊະນີ້ເລີຍ ບໍ່ຕ້ອງຜ່າຍາກ ທຸບຊະນີ້ເລີຍ. ອໍ ທຸບໃສ່ຂຽງເລີຍ. ກໍຂັ້ນກາງ ຂັ້ນກາງ. ຊີມເບິ່ງແມ່ ຢ້ານມັນຫວານຄືຄົນພາໃຫ້ກໍໄດ້. ເອີ ມາ ອ່ະ ລອງເບິ່ງ ແບ່ງກັນເຮົາ. ເອົາ ປ້າ ວັນນີ້ຈັ່ງເຫັນຄົນງາມຕົວຈິງພີ່ນ້ອງເອີຍ ເຫັນເລິກ. ເອົາ ຊິໄປໃສອີກນະ ບໍ່ນ້ອງຊ້ອຍ? ເອົາໄປລ້າງມື. ສາວຄູ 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 ເພິ່ນສອນ ນ້ອງສອນຢູ່ບ້ານນີ້ບໍ່? ອໍ ເພິ່ນສອນຢູ່ໂຮງຮຽນຢູ່ບ້ານນີ້. ອໍ ນັ້ນແຫຼະ ບໍ່ເຂົ້າໃຈວ່າສາວຄູ ບໍ່ເຂົ້າໃຈວ່າ ສາວຄູ ຄູ ເຂົ້າໃຈຄູ ແຕ່ຄູເລີຍ ອີຫຍັງສາວຄູ ສາວຄູ ຈະໄດ້ຈັ່ງບໍ່ເຂົ້າໃຈນະ. ຄູກໍມີແຕ່ຄູນຳຫັ້ນແຫຼະເນາະ. ອໍ ຄູ ເຂົ້າໃຈແລ້ວ ຄູນຳຄູຄະນະ ສອນນັກຮຽນ ສາວຄູ ສາວຄູຜູ້ໜ້າຮັກ. ສັນຍານແຮງຢູ່ບໍ່ ຢູ່ບ້ານນ້ອງ? ໄດ້ຢູ່ ເນັດ ເພາະວ່າໃຊ້ວາຍຟາຍເອົາ. ໂອ້ ນີ້ທຸກຄົນເອີຍ ນີ້ເຫັນຕົວຈິງແລ້ວມື້ນີ້ ຜ່ານມາບໍ່ລັດກໍເຫັນແຕ່ໃນເຟສບຸກຫັ້ນແຫຼະ. ປາໂທ້ ຕົວຈິງຄືຫຍັງ? ສວຍ ສວຍ ຂາວເນາະ ສາວເຜົ່າບາງກອງນີ້ ສວຍຄັກເລີຍ ພຸ້ນນະພີ່ນ້ອງ. ມາແນມເບິ່ງ FC ຂ້ອຍແດ່. ສະບາຍດີ ສະບາຍດີນ້ອງ ສະບາຍດີນ້ອງຈອງ. ປາໂທ້ເນາະ ຄັກອີ່ຫຼີເນາະ ເລີ່ມມາມາບຢູ່ມີດນ້ອງຮະ ເປັນຕາຢ້ານ. ກັບຜູ້ໃດເປັນແຟນນີ້ເຮັດບໍ່ຖືກໃຈ ລະວັງເດີແບບນີ້ເດີ. ຮະ? ອ້າຍມາແຕ່ໃສ? ພວກອ້າຍມາແຕ່ ອ້າຍນີ້ມາແຕ່ເມືອງເຊໂປນ ສ່ວນອ້າຍນີ້ມາແຕ່ພຸ້ນລະ ມາແຕ່ໃນເມືອງໃຫຍ່ພຸ້ນ ໃຫຍ່ກວ່າເມືອງເຊໂປນ ເມືອງເພິ່ນ ມາໄກ. ຈານກັບປະທານ ເພິ່ນວ່າຊິມາຫາຂໍເປັນເຂີຍແຖວອາລ່ອງ ແກ້ງອາລ່ອງນີ້ພຸ້ນນະ ອ້າຍກໍເລີຍເອົາມາຝາກ ພາມາຝາກ ພາເພິ່ນມາທ່ຽວ. ເພິ່ນບໍ່ເຄີຍມາຄັ້ງແລກໃນຊີວິດເພິ່ນວ່າ. ອໍ ເພາະວ່າ ແມ່ນບໍ່ອ້າຍ? ແມ່ນໆ ແມ່ນ ບໍ່ເຄີຍມາ. ປີໜ້າກໍບໍ່ໄດ້ເຫັນແນ່ເນາະ. ແມ່ນ ເພິ່ນວ່າປີໜ້າຢ້ານບໍ່ໄດ້ເຫັນເພິ່ນວ່າ. ເຂົາຊິອັນນັ້ນອີ່ຫຼີບໍ່ປີໜ້ານີ້ ບໍ່ໄດ້ເຮັດອີ່ຫຼີບໍ່? ຈັ່ງວ່າ ເຊົາເຮັດເລີຍບໍ່? ຄັນວ່າເຂົາເຈົ້າເຮັດທາງລຸ່ມແລ້ວແຫຼະ ຄືຊິບໍ່ໄດ້ເຮັດ. ອໍ ເພາະວ່າມັນຕ້ອງໄປຫາຕັດໄມ້ ມັນຍາກເດ້. ໂດຍ ຕ້ອງໄດ້ໄປຕັດໄມ້ເນາະ ເສຍໄມ້ຫຼາຍເດ້ເນາະ ແຕ່ລະປີ ແຕ່ລະປີ ເປັນໝື່ນເປັນແສນລຳ. ບັດນີ້ຄືວ່າມີອີກບ່ອນໜຶ່ງບໍ່ ຢູ່ເໜືອບໍ່ ບ້ານແສນຫັ້ນນະ ເຂົາກໍເຮັດຂົວໄມ້ຄືກັນ. ບັດຢູ່ເໜືອບໍ່ ຢູ່ໃຕ້ ຂົວຂ້າມບ້ານແສນບໍ່ ບ້ານຫຍັງວະ ເຂົາກໍເຮັດຂົວໄມ້ຄືກັນເດ້. ຢູ່ແຖວນີ້ມີແຕ່ບ່ອນດຽວນີ້ບໍ່? ກໍມີອັນນັ້ນ ຊ່ອງວິດີໂອໜຶ່ງມາຖ່າຍວ່າເຫັນເຂົາກຳລັງເຮັດຄືກັນນະ ແຕ່ວ່າບໍ່ໃຫຍ່ຕອນນັ້ນຫາ. ເຂົາເຮັດມີແຕ່ແບບໄຕ່ໄດ້ຊື່ໆ ແຕ່ແບບ ເຮັດໄຕ່ທຳມະດາ ເຮັດໄຕ່ລົດຈັກທຳມະດານີ້ນະ ຄືວ່າພັກຜ່ອນເນາະມື້ນີ້ເນາະ ວັນເສົາ. ແມ່ນ. ປົກກະຕິກໍໄປສອນ ນ້ອງສອນຜູ້ດຽວແລ້ວບໍ່ ປະຖົມນີ້? ມັນປະຖົມມີສອງຄົນ. ອໍ ມີຄູ ມີ ຜອ ນຳ. ແມ່ນ. ຜອ ສອນສາມ ສີ່ ຫ້າ ນ້ອງສອນໜຶ່ງ ສອງ. ອໍ ຮອດ ປ.5 ໂຮງຮຽນຢູ່ບ້ານມີຮອດ ປ.5. ສາວຄູສອນ ຮັບຜິດຊອບສອງຫ້ອງເລີຍນ້ອງເນາະ. ອໍ ແລ້ວບັດ ຜອ ລະສາມຫ້ອງ. ຜອ ສາມ ແລ້ວກໍຫ້ອງກຽມໜຶ່ງ. ໂດຍ ອໍ ມີກຽມອີກໜຶ່ງ ສະແດງວ່າເປັນຫົກຫ້ອງເນາະ. ໂດຍ. ອໍ ມີ ປ ກຽມອີກ. ແລ້ວບັດນີ້ອັນ ໂຕນັ້ນນະແມ່ນຫຍັງນ້ອງຊ້ອຍ ອັນນັ້ນຫາ? ອໍ ເດ້ໆ ເຂົາເຈົ້າອັນມາແທກແບບອັນ ເຂົາເບິ່ງນ້ຳໃນເຂື່ອນຫັ້ນເດ້ ເຂື່ອນນັ້ນ ເຂົາເຈົ້າອັນເຮັດຢູ່ລຸ່ມຫັ້ນເດ້. ນ້ຳໃນເຂື່ອນ. ແມ່ນ. ອໍ ເຂື່ອນໄຟຟ້າຢູ່ລຸ່ມຫາ. ແມ່ນ. ໂຕນີ້ເປັນໂຕອັນຄິດໄລ່ຄຳນວນເນາະ. ໂດຍ. ຄຳນວນ ໜ້າຈະຄຳນວນອັນນັ້ນເນາະ ຖ້າເບິ່ງເນາະ. ມາເບິ່ງອັນເດືອນລະເທື່ອ. ອໍ ມາເບິ່ງ ເດືອນລະເທື່ອ. ໜ້າແລ້ງ ຍາມແລ້ງນີ້ກໍມາບໍ່? ມາ. ອໍ ເຂົາເຈົ້າກໍມາຈອບເບິ່ງນະ. ເຂົາບອກວ່າ ເຂົາເຈົ້າຕິດຕັ້ງຕົວນີ້ຫັ້ນ ສຳລັບຄິດໄລ່ນ້ຳຢູ່ໜ້າເຂື່ອນ ມີເຂື່ອນໄຟຟ້ານ້ຳຕົກເດ້ ຢູ່ຂ້າງລ່າງນີ້. ເຮົາກໍບໍ່ເຂົ້າໃຈຄືກັນ ຈະເປັນເຄື່ອງຄິດໄລ່ແບບໃດ. ແຕ່ວ່າແຕ່ເຂື່ອນມານີ້ໄກເດ້ ປະມານ ບໍ່ແມ່ນໄດ້ຮອດ 10 ຫຼັກບໍ່? 10 ກິໂລແມັດໄດ້ບໍ່? ແຕ່ເຂື່ອນໄຟຟ້າກວ່າເນາະ. ແຕ່ກໍ ອໍ ອັນນີ້ກໍບໍ່ເຄີຍໄປ. ໂດຍ ແຕ່ສາຍນ້ຳນີ້ ສາຍນ້ຳອັນດຽວກັນນີ້ເນາະ ລົງໄປຮອດເຂື່ອນເລີຍ. ອໍ ສາຍນ້ຳເຊລະນອງ ເຂື່ອນກໍເຂື່ອນໄຟຟ້ານ້ຳຕົກເຊລະນອງ. ບ່າວລັດກໍເຫັນແຕ່ໃນອັນຮູບເຂົາເຈົ້າໄປຖ່າຍຫັ້ນແຫຼະ ຍັງບໍ່ເຄີຍໄປເບິ່ງຈັກເທື່ອ ກໍມີໂອກາດຢາກໄປເບິ່ງຢູ່. ທາງໄປສະບາຍຢູ່ບໍ່? ໄປຫາເຂື່ອນນີ້ ແຕ່ນີ້ໄປ. ອັນນີ້ບໍ່ເຄີຍໄປ. ນ້ອງກໍບໍ່ເຄີຍຄືກັນ. ແມ່ນ. ອໍ ເຄີຍໄປເທື່ອ. ມີທີມງານຊວນໄປຢູ່ ຊວນໄປທາງເຮືອນີ້ ເຂົາເຈົ້າຊວນໄປຫາປາເລີຍ ໄປຫຼິ້ນ ເຂົາວ່າ ລົງໄປຮອດໜ້າເຂື່ອນ ເຂົາເຈົ້າວ່າມີປາຫຼາຍ ເຂົາເຈົ້າວ່າ. ປີນັ້ນອ້າຍມາ ອ້າຍໄປບໍ່? ອັນນັ້ນແກ່ງລີນນະ. ບໍ່ ບໍ່ ບໍ່ໄດ້ເບິ່ງຊ້ຳ. ບໍ່ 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 ໂອ້ ແຄ່ມາບ້ານເບົາຮຽງກໍ ກາຍເລີຍເນາະ ບໍ່ໄດ້ແວະເລີຍ. ບໍ່ໄດ້ແວະໃສ. ຄວາມຈິງອັນບ້ານ ຮອດບ້ານອັນນັ້ນທີ່ອັນອ້າຍແລ່ນຜ່ານນັ້ນ ມັນຢູ່ໃນແຄມມັນນັ້ນເລີຍເດ້ ໃກ້ໆໂລດ. ມັນລົງໄປປະມານ 50 ແມັດໜຶ່ງ. ອໍ ແກ່ງລີນຮະ. ເປັນແກ່ງທີ່ສວຍງາມ ກະດັງ ເປັນແກ່ງດັງຄືກັນສຳລັບແຂວງສະຫວັນນະເຂດນີ້. ເພິ່ນເຄີຍມາບ້ານເບົາຮຽງເທື່ອໜຶ່ງ ຢູ່ບ້ານປາຈະຕຽນຮະ. ບ້ານອ້າຍຮຽງກໍຍັງບໍ່ໄດ້ເຄີຍໄປ. ອໍ ອັນນີ້ດອງລາວມື້ວານນີ້. ອ້າຍກໍໄປແລ້ວມື້ວານນີ້. ແມ່ນ ນີ້ແຫຼະ ໄປກັບລາວແຫຼະ ໄປສອງຄົນ ຈົນວ່າເຈັບຄໍ. ວ່າຊິໄປຢູ່ ແຕ່ວ່າຊວນໝູ່ໄປ ແລ້ວໝູ່ບໍ່ໄປ ກໍເລີຍບໍ່ ໂດຍ ໄປຜູ້ດຽວຫັ້ນນະ. ອໍ ແຕ່ເພິ່ນກໍເຊີນຢູ່ 30 ກວ່າຫຼັກ. ແມ່ນ. ກິນໄດ້ເລີຍບໍ່ນີ້? ໂດຍ. ເອົາ ຊີມເບິ່ງຂອງຜູ້ ຊີມຢູ່ເດີ. ມັນແກ້ວຜູ້ສາວປອກນີ້. ຫວານຄັກເນາະ. ແຊບ ທຳມະຊາດ. ຫວານຄັກ ພີ່ນ້ອງ ມາກິນນຳກັນ. ເດືອນນັ້ນ ຮະ ແມ່ເຖົ້າເພິ່ນ ໄປກິນງະຢູ່ບ້ານແມ່ເຖົ້າເພິ່ນເດ້ ຫາກະມາ. ກິນງະຢູ່ບ້ານແມ່ເຖົ້າເນາະ. ນ້ອງຄືບໍ່ໄປ? ຄ້ານໄປໃສ ເຖົ້າແລ້ວ. ເອົາລະ ຂະໜາດສ່ຳນີ້ຍັງວ່າເຖົ້າ ບໍ່ເຖົ້າງ່າຍດອກ. ຂີ້ຄ້ານຮອດໄປຫຼິ້ນໃສ. ມັນຍັງອັນນັ້ນແຫຼະ ເອີ້ນວ່າມັນຍັງຫວິດໄວນະ ຄົນເຮົາຈະຫວິດໄວ ໄວໄປຫຼິ້ນໄປທ່ຽວເນາະ. ແມ່ນ. ຖ້າແບບມັນມີເທດສະການອີ່ຫຍັງບໍ່ໄປ. ໂດຍ. ຂະໜາດໄປກິນເຫຼົ້າກິນເບຍກໍຍັງບໍ່ໄດ້ສູ່ໄປ. ອໍ ດີແລ້ວບໍ່ສູ່ໄປເນາະ ມາຫາຍາກແລ້ວ ຜູ້ຍິງບໍ່ມັກໄປຫຼິ້ນໄປທ່ຽວນີ້. ຜູ້ຍິງບໍ່ມັກໄປຫຼິ້ນໄປທ່ຽວຫາຍາກນະ. ຫາໄດ້ຢູ່ໃສ? ຫາໄດ້ຮີບເອົາເດ້. ປະເດັນຄືບໍ່ມັກ ເຂົາບໍ່ມັກ ເຂົາບໍ່ມັກອີກລຸ້ນນີ້ເນາະ. ຢູ່ບ້ານຫຼາຍໂພດບໍ່? ຢູ່ບ້ານຫຼາຍໂພດ. ບໍ່ເຫັນສັງຄົມບໍ່ເຂົາວ່າ. ແຕ່ສຳລັບບ່າວລັດນີ້ຄິດວ່າດີນະ ໄປຫຼາຍກໍບໍ່ດີ ເສຍເງິນເນາະ. ເປືອງເງິນໄດ້ໄປຫຼາຍ ຢູ່ບ້ານລະດີ ເຮັດແຕ່ງານ. ຂະໜາດຢູ່ເຮືອນກໍບໍ່ໝາຍ ຍັງເສຍເງິນນະ. ກໍບໍ່ໄດ້ໝາຍຄວາມວ່າບໍ່ໄປ ດົນໆກໍໄປເທື່ອໜຶ່ງເນາະ. ແມ່ນ. ນານໆໄປເທື່ອໜຶ່ງ. 2-3 ເດືອນໄປເທື່ອ ມັນມີງານແບບປີໃໝ່ບໍ່ ວັນຄູອີ່ຫຍັງນີ້ ໄປຄືກັນ. ໄປເດືອນລະເທື່ອກໍໄດ້. ກໍມັນບໍ່ຢາກໄປ. ກໍບໍ່ໄດ້ຢາກໄປເນາະ. ແມ່ນ. ກໍດີ. ບາງເທື່ອກໍໝູ່ຊວນຢູ່ ແບບຂີ້ຄ້ານ. ຜູ້ນັ້ນເດ້ ນ້ອງຈອງເດ້ ໄປທຸກມື້ບໍ່? ພໍດີກໍຢູ່ໃນເມືອງເດ້. ເອົາ ຢູ່ໃນເມືອງ. ແມ່ນ ເຂົ້າໂຮງຮຽນຢູ່ໃນເມືອງ. ມ.ຫຍັງລະ? ພັກຢູ່ໃນເມືອງ. ມ.5. ຖືວ່າວັນຈັນນີ້ໄປແລ້ວເນາະ. ນອນພຸ້ນເລີຍບໍ່ ຫຼືຈັ່ງໃດ? ມັນມີຫໍພັກນັກຮຽນເດ້. ອໍ ໄປນອນເລີຍເນາະ. ຄັນຊິທ່ຽວກໍໄກເຕີບເນາະ 4 ກິໂລ 5 ກິໂລ. ບັດນີ້ເສັ້ນທາງກໍມັນຈະເປັນຂີ້ຝຸ່ນເປັນຫຍັງນີ້ເນາະ ດີກວ່າໄປນອນເລີຍສະບາຍ. ວັນສຸກແລ້ວຈັ່ງມາບໍ່? ມາກໍໄປລ້ຽງງົວແລ້ວເນາະ. ເອົາ ຮີບລ້ຽງງົວ. ຂະຫຍັນນັ້ນເດ້. ເອົາ ມີນ້ອງຜູ້ໜຶ່ງຫັ້ນເດ້ ພັກຢູ່ນີ້ແຫຼະ ເສົາອາທິດ ແລ້ວຜູ້ນັ້ນໄດ້ພັກ ເພາະວ່າຜູ້ນັ້ນກໍລ້ຽງແຕ່ວັນຈັນຮອດວັນສຸກ. ອ້າຍເພິ່ນມາແຕ່ຈັງຫວັດຍະໂສທອນ ອ້າຍເພິ່ນນີ້. ແນະນຳຕົວແດ່ອ້າຍ. ຜູ້ສາວຍັງຮູ້ຈັກແລ້ວນະ. ແນະນຳຕົວ. ເພິ່ນບອກວ່າໂສດ 10 ປີແລ້ວ ແມ່ນແທ້ບໍ່ ໂສດ 10 ປີນີ້? ມາຫາເອົາຜູ້ສາວແຖວນີ້ແຫຼະ ຍັງຜູ້ສາວ. ບໍ່ເຄີຍເຫັນ ເຫັນແຕ່ໃນຢູທູບກັບເຟສບຸກນະ ເຂົາເຈົ້າມາຖ່າຍແກ້ງອາລ່ອງນີ້ນະ. ເຄີຍຍັງມາເຫັນຕົວຈິງ ມາປີກາຍບໍ່? ແມ່ນ. ອ້າຍມາປີກາຍບໍ່ ຫຼືປີກ່ອນ? ປີກາຍ ປີກ່ອນ ຊ່ວງ ມາກໍລັດຢູ່ບ້ານອັນນັ້ນເດ້ ທາງບ້ານນາສານນະ ລັດໄປໃສ່ບ້ານບ່າວເຮງ ໄປຮອດບ້ານບ່າວເຮງແລ້ວກໍກັບ. ແມ່ນ. ກໍບໍ່ເຫັນຮອດເມືອງນອງພຸ້ນນະ ຕົວເມືອງນອງກໍບໍ່ໄດ້ເຫັນເລີຍ. ເອີ ລັດທາງນັ້ນ. ລັດທາງນັ້ນເລີຍ. ໄປທາງນາສານ. ບໍ່ໄດ້ເຂົ້າເມືອງພຸ້ນນະ. ມາແບບຟ້າວນະ ມາຮູ້ຈັກກັນຊື່ໆ ຮູ້ຈັກກັນທາງເຟສທາງລາຍນັ້ນແຫຼະ ກໍເລີຍວ່າຢາກເຫັນຕົວຈິງ ເພິ່ນເປັນຢູທູບເບີຄືກັນນະ. ໂດຍ. ຄືກັນກັບບ່າວລັດ ຄືກັນ ຄືຫາກເຫັນກັນຄັ້ງແລກ ຮອບນີ້ນັ້ນລະ ກ່ຽວກັບງານບ່າວຮຽງນັ້ນລະ. ບໍ່ມີໝູ່ກໍເລີຍຊວນບ່າວ. ຊິໄດ້ເຈີກັນນີ້ກໍເຈີຍ້ອນອັນງານດອງບ່າວຮຽງເດ້. ກິນແລ້ວບໍ່ງາບ້ານພວກນ້ອງ? ຍັງເນາະ. ອາທິດໜ້າ. ອາທິດໜ້າ. ແມ່ນ ເສົາອາທິດໜ້າ. ມາ ຄັນມາທັນເນາະ ມາປັບຊື້ຂອງກິນງາເລີຍ ໂອ້ ມ່ວນເລີຍ ແຮງມ່ວນກວ່ານີ້. ຄົນເຂົາເຈົ້າມາຫຼິ້ນຫຼາຍນະ. ບໍ່ວ່າແຕ່ຄົນໃນເມືອງ ຄົນແບບເຂດນອກເຂົາເຈົ້າກໍມາຫຼິ້ນ. ອໍ. ເພາະວ່າກາງຄືນມັນຊິມີລຳວົງເດ້ ເຂົາເຈົ້າ. ໂອ້. ເຂົາເຈົ້າເຮັດລຳວົງ. ລຳວົງແລະຄັກນະ. ແມ່ນ. ທີ່ພຸ້ນໄງກຸ້ມແລ້ວເນາະ. ເມື່ອຄືນນີ້ເຂົາເຈົ້າ. ໂດຍ. ວ່າເອື້ອຍໄຟເອົາມາແດ່ ອໍ ເຮືອນແມ່ເຖົ້າ. ເອົາ ນ້ອງຄືໄປຊະນະ ນ້ອງຈອງເສຍ ໄປນະ ໄປພາບັງຂະຫຼາມ. ອໍ ເອົາຕາມສະບາຍເດີ ໄປພີ້ເດີ ໃຫ້ໂອກາດແລ້ວ ຊິມາເບິ່ງນ້ອງຈອງພານີ້ກ່ອນ. ໂອ້ ງ່າຍໆເລີຍເນາະ ວັດຊະນີ້ ທຸບຊະນີ້ເລີຍ ບໍ່ຕ້ອງພາຍາກ ທຸບຊະນີ້ເລີຍ. ອໍ ທຸບໃສ່ຂຽງເລີຍ. ຕົວຂັ້ນກາງ ຂັ້ນກາງ. ເອີ ເຂົ້າຫຼາມ ສອນມາໄດ້ຈັກປີແລ້ວນີ້? ສອນປີທີ 7. ປີທີ 7 ແລ້ວ. ໂອ້ ໂອ້ ຫຼາຍປີແລ້ວ. ຊິມເບິ່ງແມ່ ຢ້ານມັນຫວານຄືຄົນພາໃຫ້ກໍໄດ້. ໂອ້ຍ ຫວານຢູ່ດອກເນາະ 100% ແລ້ວແຫຼະ. ຕ້ອງຫວານແນ່ນອນ. ມາ ບາດນີ້ ອັນນີ້ເພິ່ນຕົ້ມໃສ່ຫຍັງນີ້? ສີສັນມານີ້ ນ້ຳຕານ ນ້ຳຕານເນາະ. ອໍ ກະທິນະ. ມາ ອ່ະ ລອງເບິ່ງ ແບ່ງກັນເຮົາ. ເອົາ ໂອເຄ. ໂອ້ ນ້ອງໄດ້ໃຫຍ່ ເອົາຍັງຢູ່ນັ້ນ. ເອົາ ນ້ອງຈອງອີ່ມແລ້ວບໍ່? ຄືບໍ່ກິນແດ່? ອີ່ມແລ້ວ. ເອົາ ພີ່ນ້ອງຊິມ ຕ້ອງຊິມຫຼາຍຢ່າງເດ້. ຊິມແລ້ວ ຫວານ. ຫວານດີ ຫອມເນາະ. ເພິ່ນໃສ່ກະທິໝາກພ້າວ. ໃສ່ກະທິໝາກພ້າວນຳເລີຍ ຫອມກຸ້ມເນາະ. ໃສ່ຕິດກັນເລີຍເນາະ. ຫຼັງດຽວກັນ. ຫຼັງດຽວກັນ. ທຳອິດກໍວ່າເຮັດເຮືອນຫຼັງນີ້ວ່າ ໄປແລ້ວບັດ ໂອ້ ມັນໃຫຍ່ເສຍດາຍ ຕໍ່ມາພີ້ ຕໍ່ມາພີ້ບັດ ບໍ່ແລ້ວ ທຳແອມບໍ່ແລ້ວ ເອົາໄວ້ນັ່ງຫຼິ້ນ ຕໍ່ອີກທາງນັ້ນ. ຄືເຮືອນນີ້ເປັນຂອງຄອບຄົວດຽວກັນໝົດ? ແມ່ນ. ເອົ້າ ມີແຕ່ອ້າຍຜູ້ດຽວ ພໍ່ເພິ່ນເສຍແລ້ວ ມີແຕ່ອ້າຍຜູ້ດຽວ ຢູ່ນຳອ້າຍ. ກັບແມ່. ແມ່ເດບັດ? ແມ່ຍັງ. ແມ່ກໍ 60 ປາຍປີ. ແມ່ 60 ປາຍປີ. ອໍ ພໍ່ເສຍດົນລະ ຈັກປີລະ? ປີ 2023. ໄດ້ 2 ປີນີ້ເນາະ. ບັດນີ້ຍັງຢູ່ແຕ່ ຢູ່ກັນຈັກຄົນທັງໝົດໃນເຮືອນ? ຕອນນີ້ 11 ຄົນ. 11 ຄົນ. ແຕ່ວ່າ ອໍ ມີແຕ່ຫຼານນ້ອຍ. ອໍ ຜູ້ໃຫຍ່ມີແຕ່ນ້ອງ ແລ້ວກະເອື້ອຍໃພ້ ແລ້ວກະເອື້ອຍ ແລ້ວກະມີອ້າຍ ແລ້ວກະແມ່. ລູກອ້າຍກະມີສາມຄົນນີ້. ອໍ ແລ້ວລູກເອື້ອຍຜູ້ອັນຜົວລາວເສຍ ລາວກະມາຢູ່ເຮືອນຂ້ອຍຄືນ ກະສາມແລ້ວ. ຖືວ່າສົມຄວນແລ້ວ ມີເຮືອນໃໝ່ໃຫຍ່ສ່ຳນີ້ນີ້ ກະ ກໍຖືວ່າໄມ້ນີ້ເລີ່ມອຶດແລ້ວເນາະ ດຽວນີ້ເນາະ. ບໍ່ມີແລ້ວ. ເລີ່ມບໍ່ມີແລ້ວແຖວນີ້ແມ່ນບໍ່? ແມ່ນ. ຕ້ອງຊື້ແຕ່ໄກບໍ່? ສັ່ງຊື້ຢູ່ໃສ ຄັນຢາກໄດ້ໄມ້ເຮັດເຮືອນນີ້? ບໍ່ຮູ້ນຳເຂົາເຈົ້າ ເພາະແບບບໍ່ໄດ້ເຄີຍສັ່ງຊື້ ອັນນີ້ມັນແບບໄມ້ແຕ່ເກົ່າແຕ່ກີ້. ຈ້າງເຂົາເຈົ້າອັນໄປເຮັດຢູ່ພູພຸ້ນ ແລ້ວກະແກ່ມາ. ໂດຍ ແຕ່ວ່າແຖວນີ້ ອັນແຖວໃກ້ໆນີ້ບໍ່ມີແລ້ວ. ແຖວພູກໍຊິເບິດແລ້ວດຽວນີ້ນະ. ອໍ ມັນບໍ່ມີແລ້ວ. ມີກໍມີຢູ່ໄກໆພຸ້ນ. ອັນໄມ້ອື່ນຈະມີຢູ່ ໄມ້ດູ່ ແຕ່ມັນຫາຍາກເນາະ. ອໍ ພວກນ້ອງຕັກນ້ຳໃສມາກິນ? ຢູ່ບໍ່ແມ່ນບໍ່? ແມ່ນ. ອໍ ນ້ຳຢູ່ລຸ່ມ. ແຕ່ວ່າຕົວນັ້ນຫັ້ນສຳລັບນ້ຳໃຊ້ຕົວນັ້ນເນາະ ຕົວເໜືອ ເຫັນເດັກນ້ອຍເຂົາເຈົ້າໄປຕັກຢູ່ເມື່ອກີ້ນີ້. ແຕ່ວ່າບໍ່ໄດ້ແຫ້ງແລ້ວບໍ່ ຍາມແລ້ງຍາມຫຍັງກະຢູ່ລຸ່ມນີ້? ໂອ້ ໄຫຼຕະຫຼອດເລີຍ. ແມ່ນ. ໂອ້ ເຂົາເຈົ້າເຮັດ ນ້ຳຈາກທຳມະຊາດ. ບໍ່ຮອດ 2 ເດືອນ ໄດມັນຊັອດ. ອໍ ໄດຊັອດ. ເຈາະ ຢູ່ຫັ້ນກໍເຈາະບໍ່ບາດານ ເຈາະນ້ຳບາດານ. ເຂົາເຈົ້າບໍ່ໄດ້ເຈາະ ເຂົາເຈົ້າໃສ່ທໍ່ເອົາ ມັນມີອັນແບບ ຕໍ່ມາບໍ່? ປົມນ້ຳຂຶ້ນ ປົມນ້ຳຂຶ້ນແລ້ວມັນມີ. ອໍ ແທງໃຫຍ່ຢູ່ຫັ້ນນະ. ແມ່ນ. ຂອງໂຄງການນະເນາະ. ແມ່ນ. ອໍ ບໍ່ແມ່ນໂຄງການຂອງອັນນັ້ນ ລັດຖະບານລາວກັບຢູໂຣບບໍ່? ແມ່ນແລ້ວ. ເອີຣົບເນາະ. ໂດຍ. ບໍ່ຮອດ 2 ເດືອນຊ້ຳ ເພແລ້ວເນາະ. ມັນມີສອງບ່ອນເດ້ ທັງນີ້ໜຶ່ງ ໂດຍ ທັງລຸ່ມໜຶ່ງ. ໂອ້ ສອງຈຸດເນາະ ປະຈຳໝູ່ບ້ານເນາະ. ອໍ ຕົວລຸ່ມຍັງໃຊ້ໄດ້ຢູ່ບໍ່? ບໍ່ໄດ້ເບິດ. ໂອ້ ເພແລ້ວເນາະ. ນ້ອງເປັນຜູ້ທີເກົ້າ. ໂອ້ ຜູ້ທີເກົ້າເນາະນະ. ໂອ້ ຕິດນ້ອງແລ້ວກໍນ້ອງຈອງ ຜູ້ສຸດທ້າຍບໍ່ ນ້ອງຈອງນີ້? ຜູ້ນີ້ລູກເອື້ອຍ. ອໍ ນ້ອງຈອງເປັນລູກເອື້ອຍ. ຂ້ອຍເປັນລູກຫຼ້າ. ສະເພາະງາມຄົນລະແບບເນາະ. ນະ ແນະນຳໃຫ້ບ່າວລັດໃສ່ຕິ່ງແລ້ວເນາະ. ນ້ຳບໍ່ຫັ້ນບໍ່? ບໍ່ລຸ່ມຫັ້ນບໍ່ນະ? ຢູ່ລຸ່ມ. ອໍ ນ້ຳບໍ່ສຳລັບກິນ. ໃສ່ເຢັນຄັກເລີຍ. ໄປແລ້ວເດີວັນນີ້ນະ. ໂດຍ. ໂດຍ ໂອກາດໜ້າມີໂອກາດຊິມາແວະຫຼິ້ນນຳໃໝ່. ໄປເຮົາ. ໂອເຄ ສຸດຍອດ ສຸດຍອດ ວິຖີຊີວິດ ແລະ ວັດທະນະທຳຂອງຄົນໃນທ້ອງຖິ່ນ. ນ້ຳໃຈຫຼາຍ. ມີແຂກມານີ້ເພິ່ນຈະມີແນວມາຕ້ອນຮັບນີ້. ຖ້າບໍ່ມີຫຍັງກໍຈະເອົານ້ຳມາ ເຍືອກນ້ຳມາ ແລ້ວກໍວັດທະນະທຳຂອງທ້ອງຖິ່ນເນາະ. ບໍ່ມີຫຍັງອີ່ຫຼີຫຼໍ ຈະເອົາເຍືອກນ້ຳນັ້ນມາຕ້ອນຮັບແຂກ. ເອົານ້ຳໃຈນັ້ນລະເນາະ. ໂອ້ຍ ສຸດຍອດ ສຸດຍອດ. ນີ້ລະກໍເອີ້ນວ່າເຮືອນສາມນ້ຳສີ່ ຕ້ອງມາກ່ອນນະນະ.